ທາງເອື້ອຍວິນເພິ່ນຍ່າງມາກີ້ ໄຟໄໝ້ ໄຟໄໝ້ ຫ້ວຍ ໄຟໄໝ້ຫຍັງວະ ກໍເລີຍມາຖາມເພິ່ນ ພີ່ນ້ອງເອີຍເນາະ. ໂອ້ ເກີດເລື່ອງໃຫຍ່ໃນບ້ານຝາງ ພີ່ນ້ອງເອີຍ ໄຟໄໝ້ເຮືອນ. ໂອ້ ແຕ່ພໍ່ຊ່າງຈະບໍ່ມາມື້ນີ້ເນາະ ເຈົ້າຊ່າງ ໄຟກໍບໍ່ມີແຕ່ຄືນແຕ່ວານ. ກໍແປກຢູ່ ພີ່ນ້ອງ ມື້ນີ້ຊ່າງບໍ່ມາ. ໂອ້ ແຖວບ້ານຊ່າງພຸ້ນເນາະ ອັນນັ້ນເນາະ. ແມ່ນ. ໂອ້ ໄໝ້ຈັກຫຼັງຢູ່ພຸ້ນ? ສາມຫຼັງ. ປາດໂທ້ ສາມຫຼັງ ພາບໄປເລີຍເດ້. ມັນໃກ້ກັນບໍ່ ຫຼືວ່າແບບມັນຫ່າງກັນ? ຕິດກັນ. ເກີດຈາກຫຍັງຮູ້ບໍ່? ບໍ່ຮູ້. ເຈົ້າລະໄຟຟ້າລັດວົງຈອນບໍ່? ມີແຕ່ໄຟຟ້າ ແລ້ວວ່າເຈົ້າຂອງຢູ່ນາ. ບໍ່ມີຄົນຢູ່ເຮືອນ. ໂອ້ຍ ພີ່ນ້ອງເອີຍເນາະ ເຂົາວ່າມີກົງເຕີຕັດໄຟຢູ່ ໃຄແນ່ ພີ່ນ້ອງ. ບໍ່ຕັດ. ເນາະ ພີ່ນ້ອງ ສຳລັບພາບມາຕອນນີ້ກໍເຂົ້າມາຫາທາງຄອບຄົວນ້ອງແນນນາຄືເກົ່າຄືເດີມເນາະ ພີ່ນ້ອງເນາະ. ກໍຄືມື້ນີ້ກໍມາ ຄືທາງຊ່າງເພິ່ນຈະມາເຮັດບັນໄດຫັ້ນແຫຼະ ພີ່ນ້ອງເອີຍເນາະ. ທຸກສິ່ງທຸກຢ່າງກໍຖືວ່າສຳເລັດເສັດສິ້ນ ພີ່ນ້ອງ ມີແຕ່ບັນໄດຢ່າງດຽວ. ເຫຼືອຈາກນັ້ນກໍຄ່າຊ່າງ ແລ້ວກໍທາສີເນາະ. ແຕ່ວ່າງົບທາງທາສີນີ້ຍັງບໍ່ມີ ພີ່ນ້ອງເອີຍເນາະ. ງົບທາສີກໍຍັງບໍ່ມີເນາະ ກໍໃນໃຈກໍຢາກທາຢູ່ ພີ່ນ້ອງເນາະ ເພາະວ່າກັນປວກກັນແມງ ພີ່ນ້ອງ ກັນແດດກັນຝົນເນາະ. ສີນີ້ກໍໄດ້ ຖືວ່າປ້ອງກັນອັນດັບໜຶ່ງແຫຼະ ພີ່ນ້ອງເອີຍ ທີ່ທາເຮືອນນີ້ກໍໄດ້. ຖືວ່າມີແຕ່ເຮັດບັນໄດກັບຄ່າຊ່າງເນາະ. ຕອນນີ້ກໍຍັງລໍຖ້າຊ່າງເພິ່ນມາຢູ່ ພີ່ນ້ອງເນາະ. ຕອນນີ້ກໍປະມານ 8 9 ໂມງນີ້ແຫຼະ ພີ່ນ້ອງເນາະ. ເພາະວ່າເພິ່ນກໍສົງໄສຄາວຽກແດ່ ປະມານນີ້ເນາະ. ເຂົ້ານ້ຳສາມປາເພິ່ນນັ້ນແຫຼະ ພີ່ນ້ອງ ເພິ່ນກູ້ເພິ່ນມັດກໍບໍ່ຮູ້ຄືກັນເນາະ. ກໍລໍຖ້າຟັງເບິ່ງກ່ອນ ພີ່ນ້ອງເອີຍ. ມື້ນີ້ກໍເປັນມື້ວັນຈັນເນາະ ພີ່ນ້ອງ. ວັນຈັນ ທາງນ້ອງແນນນາເພິ່ນກໍໄປໂຮງຮຽນ ພີ່ນ້ອງເອີຍ ມື້ນີ້ກໍໄດ້. ເຫຼືອແຕ່ແມ່ຄຳຕາເພິ່ນ. ສະບາຍດີເດີແມ່ຄຳຕາ. ສະບາຍດີ. ໂຕ ມື້ນີ້ບໍ່ໄດ້ໄປຫາກິນບໍ່ມື້ນີ້? ມາແລ້ວ. ມາ ໄປຫາຫຍັງກິນ? ລົງແກງ ລົງ ລົງຕຶກປາ. ໄປເຂົ້າ. ໄດ້ຫຼາຍບໍ່ປາ? ໄດ້ພໍກິນ. ພີ່ນ້ອງ ທາງແມ່ຄຳຕາລາວກໍຂະຫຍັນ ພີ່ນ້ອງເນາະ ຄັນບໍ່ຫາກໍບໍ່ມີຢູ່ມີກິນ. ຫາປາຫາເຫັດລາວກໍໄດ້. ເບິດແລ້ວບໍ່ເຫັດ? ໝົດແລ້ວເຫັດ. ເບິດແລ້ວເນາະ ຄືຊິເບິດແລ້ວລະ. ແຕ່ມື້ວານລາວກໍໄດ້ຫຼາຍເດ້ ພີ່ນ້ອງເອີຍ. ປາດ ລາວໄປຫາ ຄົນກໍຫາຫຼາຍຢູ່ບໍ່ແຖວປ່າແຖວດົງ ເຫັນຢູ່ບໍ່? ຫຼາຍ. ຫຼາຍຄົນ. ຫຼາຍຄົນ. ຖືວ່າຝົນນີ້ເບິດແລ້ວ ພີ່ນ້ອງເອີຍ ເບິ່ງນີ້ເນາະ ຄືຊິເບິດແລ້ວລະ ຫຼືວ່າຈັ່ງໃດ ຄືວ່າງຽບ. ແຕ່ກໍທາງເພິ່ນທັນແລ້ວບໍ່ເຂົ້າ ທາງຍາດຕິພີ່ນ້ອງ ທາງອັນ ຍັງ ຜົວເຈົ້າ ຍັງເນາະ. ຍັງ ທາງອ້າຍເນາະ. ໂດຍ. ທາງອ້າຍລາວ ພີ່ນ້ອງເອີຍ ຍັງບໍ່ທັນແລ້ວ. ຍັງບໍ່ທັນແລ້ວ. ຍັງອັນກ່ຽວຢູ່. ແຕ່ລະປີໄດ້ຈັກສອບ ແຕ່ລະປີ? ໄດ້ 70 80. 70 80. ຄົນເຮືອນລາວຈັກຄົນ ເຮືອນລາວ? ຫຼາຍຄົນ. ກຸ້ມກິນຢູ່ຕິ 70 80 ນີ້ກໍໄດ້. ຄັນມາໝົດກໍບໍ່ກຸ້ມກິນ. ແບບແຍກຍ້າຍເນາະ. ແມ່ນ. ໄປຫາທຳງານວ່າຊັ້ນຊະ ທຳງານຢູ່ໄທ. ຄັນເຮົາບໍ່ຈ່າຍຫັ້ນຈ່າຍນີ້ກໍກຸ້ມກິນ. ແມ່ນ. ຫຼືວ່າຂາຍນຳບໍ່ຈັກ? ເຂົາຂາຍນີ້ແຫຼະ. ຄືຊິແມ່ນນັ້ນແຫຼະຊະ. ຄຳຂາຍນີ້ບໍ່ກຸ້ມນະເດີ ກໍບໍ່ກຸ້ມ. ບໍ່ ນາປານນີ້ເຄີຍຊິບໍ່ກຸ້ມ. ຖ້າວ່າເຂົ້າປະໄວ້ບໍ່ຂາຍນີ້ກຸ້ມ. ກຸ້ມ. ຖ້າວ່າຂາຍນີ້ນະເດີ ກໍບໍ່ກຸ້ມ ພີ່ນ້ອງເອີຍ. ໂອ້ ນາພຸ້ນ ນາຫຼາຍເລີຍເນາະ. ໃນເຮືອນຊຸມເຈົ້ານີ້ມີຈັກຄົນຊະ ຍາດຕິພີ່ນ້ອງ? ບໍ່ແມ່ນ ເທົ່ານີ້ແຫຼະ. ໂອ້ ມີເຈົ້າກັບອ້າຍ ເອື້ອຍນ້ອງນີ້ ສອງຄົນບໍ່? ແມ່ນ ສອງຄົນກັບອ້າຍຂ້ອຍ. ເທົ່ານັ້ນແຫຼະ. ເທົ່ານັ້ນ. ໂດຍ. ມີລູກສອງຄົນ ພີ່ນ້ອງເນາະ ເຊື້ອສາຍລາວ. ຫຼັງຈາກນັ້ນ ອ້າຍກໍເສຍບໍ່ ຫຼືຍັງ? ເສຍແລ້ວ ເສຍແລ້ວ. ບັດນີ້ເຫຼືອເຈົ້າຜູ້ດຽວ? ເຫຼືອຂ້ອຍຜູ້ດຽວ. ໂອ້ ພໍ່ກັບແມ່ເຈົ້າເດ້ຊະ? ເສຍແລ້ວ. ແລ້ວບັດນີ້ ອ້າວ ໄຮ່ນາຕາຕົມເຮັດຈັ່ງໃດລະບັດນີ້? ຈັ່ງວ່າແລ້ວ. ພີ່ນ້ອງເອີຍເນາະ ຄັນເພິ່ນໃຫ້ກໍໄດ້. ກໍຍັງບໍ່ຮູ້ ຈະເຮັດຈັ່ງໃດ ພີ່ນ້ອງເອີຍ ບໍ່ມີອັນຍາດຕິພີ່ນ້ອງຫຼາຍຄົນ. ເຫຼືອລາວຜູ້ດຽວ ໄຮ່ນາຕາຕົມກໍໄດ້ ບໍ່ຮູ້ວ່າລາວຊິໄດ້ຫຼືບໍ່. ມັນໃສ່ແຕ່ເມຍລາວໄດ້ເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍ ຍາກໆເລີຍ ພີ່ນ້ອງເອີຍ. ຖ້າວ່າແມ່ຄຳຕາເພິ່ນມີນານີ້ຄືຊິໄຄຢູ່ເນາະ ມີ ໂດຍ ເຂົ້າມີນ້ຳກິນ. ຖ້າວ່າບໍ່ມີນານີ້ກໍຍາກອີກແລ້ວ ບັດນີ້ຫາເງິນຊື້ເຂົ້າ. ເຮົາມີນາເຮົາບໍ່ໄດ້ອຸບກໍໄດ້. ແມ່ນ ເຮົາເຮັດ ເຮົາເຮັດ ເຮົາ ພໍໄດ້ຊື້ ບໍ່ມີລົດກະໄປແດ່ ຫາເພິ່ນເນາະ ຈ້າງເພິ່ນນຳ ຫາເພິ່ນນຳ ບໍ່ໄດ້ຈ້າງເນາະ ຫາເພິ່ນເຮັດນຳເພິ່ນ ເຮັດນຳໝູ່ ດຳເຂົ້າກັນ ແລ້ວກະແລ້ວນາເຂົາກໍມາດຳນາເຮົາ ເຮົາບໍ່ມີລົດເຮັດໄດ້ຈ້ະ. ແມ່ນໆໆ ຟັງໄປພີ່ນ້ອງເອີຍ ຈັກຊິເປັນຈັ່ງໃດ ເລື່ອງລາວຂອງແມ່ຄຳຕາກໍຕິດຕາມກັນໄປຍາວໆ ພີ່ນ້ອງ. ຕອນນີ້ກໍຖືວ່າຍັງລໍຂັ້ນຕອນຂຶ້ນບ້ານໃໝ່ຢູ່ ຍັງບໍ່ສຳເລັດພາລະກິດດອກພີ່ນ້ອງເອີຍ ຖືວ່າລໍທາງຊ່າງເພິ່ນກ່ອນ. ເລື່ອງນີ້ກໍໄວ້ນຳຫຼັງພີ່ນ້ອງເອີຍ ເອົາເລື່ອງນີ້ໄປເສຍກ່ອນ. ກໍບໍ່ຮູ້ວ່າຊິຂຶ້ນມື້ໃດເນາະ ແຕ່ວ່າເພິ່ນແລ້ວມື້ນີ້ກໍໄດ້ ຈັກຊິຂຶ້ນມື້ໃດ. ຖ້າວ່າງົບທາສີມານຳຫຼັງກໍທານຳຫຼັງກໍໄດ້ພີ່ນ້ອງ ໃຫ້ຂຶ້ນເຮືອນບ້ານຊ່ອງກ່ອນກໍໄດ້. ໄປຊ່ຳນອນໃນຫຼຸມ. ບໍ່ໄດ້ສົນໄປກ່ອນ ບໍ່ເປັນຫຍັງດອກພີ່ນ້ອງເອີຍ. ຂຶ້ນບ້ານຄືກັນພີ່ນ້ອງເນາະ ເອົາທີ່ເຮົາສະດວກພີ່ນ້ອງ ຂຶ້ນມື້ໃດກໍໄດ້ ມື້ງາມຍາມດີມັນຢູ່ທີ່ໃຈພີ່ນ້ອງເອີຍເນາະ. ເລື່ອງບາບບຸນຄືກັນພີ່ນ້ອງເອີຍ ມັນຢູ່ທີ່ໃຈພີ່ ບໍ່ກ່ຽວກັບໃຜ. ຖ້າເຮົາສ້າງຫຍັງກໍໄດ້ຮັບຜົນຢ່າງນັ້ນພີ່ນ້ອງເອີຍ. ຖືສົມມຸດວ່າເຮົາລົງວັດນີ້ ເຮົາລົງໄປຟັງເທດຟັງທຳນີ້ ຂຶ້ນມາບັດດ່າຜົວດ່າເມຍດ່າລູກດ່າເຕົ້າ ກໍຄືເກົ່າໄດ໋ ບາບບຸນ. ແມ່ນ. ແຕ່ບາບຄືເກົ່າ. ກໍອັນນີ້ແຫຼະ. ມັນບໍ່ກ່ຽວກັບລົງວັດໄດ໋. ສະມາທິນັ່ງຢູ່ເຮືອນ ວາງຈິດ ປ່ອຍວາງ ບໍ່ຂ້າສັດຕັດຊີວິດ ຮັກສາສິນຫ້າ ບໍ່ກິນເຫຼົ້າເມົາສຸລາ ຈັ່ງຊັ້ນຈັ່ງຊີ້. ຖືວ່າບຸນອັນຊັ້ນເລີດແຫຼະ ສ່ຳນີ້ກໍໄດ້. ຊັ້ນເລີດສຸດ ບໍ່ມີໃຜປຽບທຽບໄດ້. ໂດຍ. ແມ່ນແລ້ວ ຄືການລົງວັດລົງຟັງທຳນີ້ ເຮົາຄືໝາຍຄວາມວ່າໄປຕັກບາດຢາດນ້ຳຮ່ວມປະຊາຊົນ ຮ່ວມກັນ ຮ່ວມໝູ່ຮ່ວມມິດ ເຮັດບຸນຮ່ວມກັນ ເຂົາເອີ້ນ. ໂດຍ. ໝາຍເຖິງວ່າບໍ່ແມ່ນລົງໄປແລ້ວໄດ້ບຸນປັບຢູ່ໃດ໋. ຄືໝາຍເຖິງວ່າລົງໄປນີ້ ແບບໄປທຳຈິດໃຈປ່ອຍວາງນະ ລົງໄປແບບວ່າ ລົງໄປເຫັນໝູ່ເຫັນຄູ່ ໃສ່ບາດໃສ່ຢາດນ້ຳນຳກັນນະ ມັນ ໃຊ່ ມັນຈິດໃຈເຮົາອ່ອນມ່ວນຊື່ນ. ແຕ່ກັບ ຢ້ານວ່າພໍ່ແມ່ໄດ້ກິນກໍມີ ບໍ່ໄດ້ກິນກໍຕິດຕາມໃຫ້ໃຜໄປ. ຈັ່ງຊັ້ນເດີ ຂ້ອຍຊິເວົ້າໃຫ້ເຈົ້າຟັງ ວ່າພໍ່ແມ່ໄດ້ກິນນີ້ ຄືພໍ່ແມ່ເຈົ້ານີ້ ສົມມຸດວ່າພໍ່ແມ່ເຈົ້ານີ້ໄປເກີດຊາດໜ້າ ພໍ່ແມ່ເຈົ້າຊິບໍ່ໄດ້ຮັບສ່ວນບຸນເລີຍ. ສົມມຸດວ່າພໍ່ແມ່ເຈົ້ານີ້ເປັນເປດວິໄສ ຕົກເປັນຈັ່ງຊັ້ນ ເປັນເປດນີ້ຈະໄດ້ຮັບສ່ວນບຸນ ເພາະວ່າເພິ່ນທຳບາບທຳກຳມາແລ້ວ ເພິ່ນເປັນເປດບາດນີ້ ແລະເພິ່ນຈະໄດ້ຮັບສ່ວນບຸນເຈົ້າທີ່ເຈົ້າເຮັດໃຫ້. ຖ້າສົມມຸດວ່າເພິ່ນໄປເກີດຊາດນັ້ນແລ້ວ ເພິ່ນຈະບໍ່ໄດ້ຮັບ ທຳໄປກໍຄືເກົ່າ ວ່າງເປົ່າ. ຊາຂ້ອຍຮຽນມາ. ແມ່ນ. ຂ້ອຍຮູ້ ເພາະເຂົ້າໃຈເລື່ອງນີ້. ເປັນຊີ້ແຫຼະພີ່ນ້ອງເອີຍ ຖ້າວ່າພໍ່ແມ່ເຮົາ ຫຼືວ່າບຸກຄົນໃດຄືກໍຕາມເນາະພີ່ນ້ອງ ຖ້າວ່າເພິ່ນທຳບາບທຳກຳ ເປັນ ຕາຍໄປແລ້ວເປັນເປດ ຈະໄດ້ຮັບສ່ວນບຸນທີ່ເຮົາເຮັດໄປ. ຖ້າວ່າເພິ່ນມີບຸນ ເພິ່ນໄປເກີດເປັນມະນຸດ ໄປເກີດເທວະດາ ເປັນຄົນ ຈະບໍ່ໄດ້ຮັບສ່ວນບຸນ ເພາະວ່າເພິ່ນໄດ້ຮັບໄປພຸ້ນແລ້ວເດ້ ເພິ່ນໄປເກີດໃໝ່ແລ້ວເດ້. ເພິ່ນບໍ່ກ່ຽວກັບຊຸມເຮົາລະ ປະມານນີ້ນະພີ່ນ້ອງເອີຍ. ຖືວ່າເວົ້າໃຫ້ທາງແມ່ເພິ່ນເຂົ້າໃຈນຳ. ກໍດີຢ່າງໜຶ່ງທີ່ເຈົ້າລົງວັດ ເພາະວ່າບາງທີພໍ່ແມ່ເຈົ້າອາດຈະ ອັນນີ້ບໍ່ໄດ້ແຊ່ງເດີ ອັນນີ້ອາດຈະເປັນເປດ ຫຼືຖືວ່າເຈົ້າເຮັດບຸນໃຫ້ເພິ່ນ ເພິ່ນກໍອາດຈະຮັບໄດ້ກໍດີ. ແຕ່ກໍຂ້ອຍບໍ່ໄດ້ຫ້າມເຈົ້າວ່າລົງວັດໄດ໋. ໂດຍ. ແຕ່ຂ້ອຍໝາຍເຖິງວ່າຖ້າເຮົາເຮັດຫຍັງກໍຕາມ ຢູ່ໃສກໍຢ່າ ທຳແບບບໍ່ກ່ຽວນະ ມັນບໍ່ກ່ຽວກັບວ່າລົງວັດຕະຫຼອດນະ. ແມ່ນ. ຢູ່ໃສກໍມີບຸນເບິດ. ແມ່ນ. ບໍ່ຈຳເປັນທີ່ວ່າ ມັນຄືໃຈ. ມັນຢູ່ໃນໃຈພີ້. ແມ່ນ. ຖືວ່າເຮົາ ຈິດໃຈເຮົາບໍ່ປ່ອຍ ເຮົາລອຍນີ້ ສົມມຸດເຮົາຍ່າງຫົນທາງ ຍ່າງຂວາມຫົນທາງນີ້ ເຮົາຄິດຕະຫຼອດ ຈິດໃຈບໍ່ປ່ອຍວາງ ລົດຕຳຮຽບຮ້ອຍ ເຫັນບໍ່ ເຮົາຄິດຫຼາຍ ປະມານນັ້ນ. ຂັບລົດຂັບລາງຄືກັນນີ້ ສົມມຸດວ່າຂ້ອຍນີ້ ຂ້ອຍສະຕິຂ້ອຍຫຼຸດ ມັນຈະຄິດຢ່າງອື່ນ ແບບວ່າຈິດໃຈຍັງບໍ່ປ່ອຍວາງ ຍັງຄິດນັ້ນຄິດນີ້ຢູ່ ເປັນຫ່ວງນັ້ນເປັນຫ່ວງນີ້ ຄິດເປັນຫ່ວງຜູ້ນັ້ນ ຄິດເປັນຫ່ວງຜູ້ນີ້ນະ ວຽກນັ້ນວຽກນີ້ ຈິດໃຈລອຍໄປ ມາແຕ່ຂັບລົດ ບໍ່ເບິ່ງໃສ່ທາງໜ້າ ຮຽບຮ້ອຍອີກ ເດ້ ເປັນອັນນັ້ນໃດ໋. ເອີ້ນວ່າຈິດ ແມ່ນ ບໍ່ປ່ອຍວາງ ບາບບຸນມັນຢູ່ທີ່ໃຈເຮົາພີ້ ຄວາມຄິດເຮົາພີ້ ປະມານນັ້ນແຫຼະ. ແມ່ຄືຊິເຂົ້າໃຈເນາະບາດນີ້. ໂອເຄ ນີ້ແຫຼະພີ່ນ້ອງ ໃນລະຫວ່າງລໍຖ້າກໍພູດຄຸຍເລື່ອງກັນນີ້ແຫຼະພີ່ນ້ອງເນາະ. ເຜີຍແຜ່ເມດຕານຳກັນຕໍ່ກັນພີ່ນ້ອງ ເພິ່ນມະນຸດນຳກັນ. ໂຕນີ້ກໍເປັນໄມ້ເສດເນາະພີ່ນ້ອງເນາະ ໄມ້ເສດ ບໍ່ແມ່ນໄມ້ເສດພີ່ນ້ອງ ຄູ່ມື້ນີ້ແມ້ແຕ່ຂີ້ມັນກໍຍັງມີປະໂຫຍດ ຂີ້ໄມ້ຫັ້ນນະພີ່ນ້ອງເອີຍເນາະ. ເອີ້ນວ່າໄມ້ເສດລະໄມ້ປະໂຫຍດ ໄມ້ຄຸນປະໂຫຍດພີ່ນ້ອງເອີຍ ເຮັດໄດ້ທຸກສິ່ງທຸກຢ່າງ. ອັນນັ້ນຈະເຮັດຕັ່ງເຮັດຫຍັງກໍໄດ້ພີ່ນ້ອງ ນີ້ແບບຊີ້ແຮງງາມພີ່ນ້ອງ ເຮັດຕັ່ງແຮງຄັກເລີຍພີ່ນ້ອງ ງາມ ງາມຈຸດວະເລີຍ. ທຸກສິ່ງທຸກຢ່າງຄູ່ມື້ນີ້ມີປະໂຫຍດເບິດພີ່ນ້ອງເນາະ ເພາະວ່າໂລກເຮົາມັນທັນສະໄໝແລ້ວ ສາມາດເຮັດໄດ້ທຸກສິ່ງທຸກຢ່າງເນາະ. ຄົນເຮົາຄູ່ມື້ນີ້ຄິດຄົ້ນ ຄິດຄົ້ນໄດ້ຫຼາຍແບບຫຼາຍຢ່າງ ເຮັດໄດ້ທຸກສິ່ງທຸກຢ່າງເລີຍ. ຄົນເຮົານີ້ເກັ່ງເດ້ພີ່ນ້ອງເອີຍເນາະ. ຂະໜາດທາງແມ່ຄຳຕາເພິ່ນໄປເອົາໄມ້ຢູ່ຫົວ ອັນນີ້ກໍຄື ໂຕ ສັງກະສີທີ່ເຫຼືອພີ່ນ້ອງເອີຍ ໄມ້ທີ່ມັນກະເດັນອອກໄປລຸ່ມເນາະ ໄມ້ທີ່ຊ່າງຕັດ ໄມ້ສີຍົວສີເຍືອຫັ້ນແຫຼະພີ່ນ້ອງເອີຍ. ເຮັດເຮືອນຄົວໃຫ້ເພິ່ນພີ່ນ້ອງເອີຍ ສັງກະສີພໍດີເລີຍ. ໂຕນີ້ກໍອາດຊິໄວ້ເຮັດເຮືອນຄົວເນາະ ໄວ້ເຮັດເຮືອນຄົວ. ແມ່ນໆໆໆ ໄວ້ເຮັດເຮືອນຄົວ ເຜື່ອໄວ້ເພິ່ນພໍດີເລີຍ. ໄມ້ຕົວໃດມັນເຫຼືອ ຫຼືວ່າມັນ ໄມ້ກໍຍັງຫຼາຍຢູ່ ໄມ້ເສດໄມ້ເຫຼືອນີ້ຍັງຫຼາຍ. ໂຕນີ້ເປັນຟືນມື້ວານນີ້ເນາະພີ່ນ້ອງ ເອົາມາໄອຂຶ້ນບ້ານໃໝ່ແລ້ວ ເອົາໄວ້ໃຊ້ດັງເຮັດຢູ່ເຮັດກິນ ບາດຍາມຂຶ້ນເຮືອນ. ເພາະວ່າມື້ວານນີ້ທາງນາຍບ້ານ ທາງເອື້ອຍວິນເພິ່ນເນາະ ກັບນ້ອງນາຍນາໄປຫາຟືນມື້ວານ ທາງນາຍບ້ານ ແລ້ວກະໃຈດີພໍສົມຄວນນະພີ່ນ້ອງເນາະ ໃຊ້ໄຟທຳເຮັດກິນ ໄປນອນເຮືອນເພິ່ນເນາະ ແລ້ວກະທຸກສິ່ງທຸກຢ່າງລາວກະອຸ້ມຊູຢູ່ພີ່ນ້ອງເນາະ. ທາງນາຍບ້ານລາວກໍໄດ້ ຖືວ່າໂອເຄເລີຍພີ່ນ້ອງນະ ທາງນາຍບ້ານລາວກໍໄດ້ ຄອບຄົວລາວໃຈດີພໍສົມຄວນເນາະ. ນີ້ຄືເປັນແປ້ນ ໂຕນີ້ກະຍາວເຕີບໄດ໋ພີ່ນ້ອງເອີຍ. ນີ້ເຮັດໂຕະກໍໄດ້ ເຮັດຕັ່ງກໍດີພີ່ນ້ອງເອີຍ. ໄມ້ເສັ້ນ ໄມ້ເອັນ ໄມ້ສີ່ແປດ ໄມ້ ອັນນີ້ກະເອົາໄວ້ເຮັດຄາ ເຮັດຄາໂຕະຄາຕຽງ ເຮັດໄດ້ທຸກຢ່າງຫັ້ນແຫຼະພີ່ນ້ອງເອີຍ. ຊື່ວ່າໄມ້ສຳເລັດຮູບ ທຳໄດ້ເບິດເລີຍ. ໄມ້ມັນເຫຼືອລະເລັກລະນ້ອຍລະມັນດີພີ່ນ້ອງ ຖ້າວ່າມັນບໍ່ພໍລະມັນຍາກ. ເຫຼືອສອງສາມອັນ ສອງສາມແຜ່ນ ສອງສາມແປ້ນ ກໍວ່າກັນໄປ. ຖ້າວ່າບໍ່ພໍນີ້ ໂອ້ ພີ່ນ້ອງ ເພື່ອເພິ່ນຊິມາ ເພື່ອເພິ່ນຊິຜະລິດໄດ້ ເພື່ອຊິໄປເລື່ອຍອີກ ໂອ້ຍ ເສຍເວລາຫຼາຍພີ່ນ້ອງເອີຍ. ບໍ່ມີໃຜດອກເຮັດເຮືອນທີ່ວ່າເປະ ເປະ ເປະ ທີ່ວ່າມັນບໍ່ໃຫ້ມັນເຫຼືອ ບໍ່ໃຫ້ມັນເສດ ບໍ່ມີດອກພີ່ນ້ອງເອີຍ. ຢ້ານທີ່ສຸດຄືບໍ່ພໍຫັ້ນແຫຼະພີ່ນ້ອງ ຢ້ານສຸດເລີຍໂຕນັ້ນ. ຖ້າມັນເຫຼືອລະດີພີ່ນ້ອງເນາະ. ທຳຄວາມສະອາດ ແມ່ນ ຕຽມຂຶ້ນບ້ານໃໝ່ ອີກບໍ່ເກີນສອງສາມມື້ເນາະ. ແມ່ນ ແຕ່ວ່າທາງອັນທີມງານກໍຊິລວມກັນກ່ອນວ່າໃຜມີງົບແບບໃດແບບໃດ ເພາະວ່າການຂຶ້ນເຮືອນໃໝ່ນີ້ມັນກໍຕ້ອງໃຊ້ອັນເຄື່ອງຂອງຫຼາຍຢ່າງພີ່ນ້ອງເອີຍ ທັງ ແມ່ນ ເສື່ອນຸ່ງເສື່ອນອນເນາະ ເຄື່ອງຢູ່ຂອງກິນພີ່ນ້ອງເອີຍ ເປັນເປັດເປັນໄກ່ເນາະ. ແຕ່ທາງວາລາກະງົບມີແຕ່ອັນພໍໄດ້ແຕ່ຈ່າຍຄ່າສ້າງພີ່ນ້ອງເອີຍເນາະ ເພາະວ່າທາງອັນຜູ້ໃຫຍ່ເພິ່ນກໍຝາກມາສົມທົບແຄ່ 200 ເພີ່ມເຕີມກໍພໍດີ ຢ່າງບໍ່ພໍກໍບໍ່ພໍສອງສາມແສນນີ້ແຫຼະພີ່ນ້ອງເອີຍເນາະ. ຄ່າສ້າງກໍຈະໄດ້ອັນໃນມື້ເພິ່ນເຮັດແລ້ວເນາະ ເພິ່ນວ່າຕ້ອງການ ເຮົາກໍຈຳເປັນຕ້ອງໃຫ້ເພິ່ນແຫຼະ ເພາະມັນແລ້ວແລ້ວເນາະ ບ່າວນ້ອຍເນາະ. ແມ່ນໆໆ ເຮົາກໍຊິອັນຫາເລີກຫາຍາມກັນໃໝ່ ຈົນຖ້າ ແມ່ນໆ ຖ້າວ່າມີງົບປະມານຂຶ້ນເຮືອນ ເຮົາຈັ່ງຊິໄດ້ຂຶ້ນເນາະ. ແມ່ນໆໆ ເພາະວ່າງົບປະມານຂຶ້ນເຮືອນນີ້ມັນຕ້ອງໃຊ້ຫຼາຍຢູ່ໄດ໋ພີ່ນ້ອງ ປະມານສອງສາມລ້ານ ພີ່ນ້ອງ ເຂົ້າປຸ້ນເຂົ້າປາດເນາະ. ແມ່ນ ທາງວາລາກໍຍັງບໍ່ມີງົບໃນສ່ວນນີ້ເນາະພີ່ນ້ອງເອີຍ. ແລ້ວກໍທາງທີມງານເຮົາກໍຕ້ອງຖາມວ່າໃຜມີຫຍັງແດ່ພີ່ນ້ອງເອີຍເນາະ. ໂດຍ ພີ່ນ້ອງເອີຍ ກຳລັງ ຄືໄດ້ຍິນຂ່າວ ເປັນໃດກໍເອື້ອຍ ຄືໄດ້ຍິນຂ່າວວ່າໄຟໄໝ້ ເຈົ້າເວົ້າ ໄຟໄໝ້ເຮືອນ ເງິນລະດັບຮ້ອຍປາຍລ້ານຢູ່ເຮືອນທຳ. ອໍ ບ້ານຫຍັງ? ນີ້ນະ ບ້ານລາງ ອໍ ໂຕ ເນາະ ແຕ່ພໍໄຟຈະບໍ່ແຮງເນາະ ບ້ານເຮົາ. ໄຟໄໝ້ເຮືອນ ໄຟໄໝ້ ໄຟໄໝ້ເຮືອນ ຢູ່ບ້ານອາລາງສາມຫຼັງ ສາມຫຼັງ. ທາງເອື້ອຍວິນເພິ່ນຍ່າງມາກີ້ ໄຟໄໝ້ ໄຟໄໝ້ ຫ້ວຍ ໄຟໄໝ້ຫຍັງວະ ກໍເລີຍມາຖາມເພິ່ນ ພີ່ນ້ອງເອີຍເນາະ. ໂອ້ ເກີດເລື່ອງໃຫຍ່ໃນບ້ານສາງພີ່ນ້ອງເອີຍ ໄຟໄໝ້ເຮືອນ. ໂອ້ ແຕ່ພໍຊ່າງຈະບໍ່ມາມື້ນີ້ເນາະ ເຈົ້າຊ່າງ ໄຟກໍບໍ່ມີແຕ່ຄືນແຕ່ວານ ກໍແປກຢູ່ພີ່ນ້ອງ ມື້ນີ້ຊ່າງບໍ່ມາ. ໂອ້ ແຖວບ້ານຊ່າງພຸ້ນເນາະ ອັນນັ້ນເນາະ. ແມ່ນ ໂອ້ ໄຟໄໝ້ ປາດໂທ້ ພີ່ນ້ອງເອີຍ ໄຟແມບໆໆຢູ່ເມື່ອຄືນນີ້. ດຽວນີ້ກໍຍັງບໍ່ມາເລີຍເດ້ໄຟ. ສາຍໄຟບໍ່ຄຸນນະພາບປານໃດ ແລ້ວຈົນເຂົາຕັດຖິ້ມເທົ່ານີ້ ແລ້ວກໍເອົາມາຕໍ່ໃໝ່ ຈັ່ງໄດ້ໃຊ້ ຄັນວ່າເຂົາຊອກໃໝ່ກໍບໍ່ໄດ້ ຈັ່ງໃດກໍຊອກ ຈັ່ງໃດກໍຊອກ. ມັນບໍ່ໄດ້ມີໄມ້ ໄມ້ຈັກຫຼັງຢູ່ພຸ້ນ? ສາມຫຼັງ. ປາດໂທ້ ສາມຫຼັງ ພາບກັນເລີຍເດ້. ມັນໃກ້ກັນບໍ່ ຫຼືວ່າແບບມັນຫ່າງກັນ? ຕິດກັນ. ເກີດຈາກຫຍັງຮູ້ບໍ່? ບໍ່ຮູ້. ເຈົ້າລະໄຟຟ້າລັດວົງຈອນບໍ່? ມີແຕ່ໄຟຟ້າ ແລ້ວວ່າເຈົ້າຂອງຢູ່ນາ. ບໍ່ມີຄົນຢູ່ເຮືອນ. ໂອ້ຍ ພີ່ນ້ອງເອີຍເນາະ ເຂົາວ່າມີກົງເຕີຕັດໄຟຈັ່ງວ່າໄຄແນ່ ພີ່ນ້ອງເອີຍ. ບໍ່ຕັດ ຄືກົງເຕີໃນເຮືອນນີ້ກໍບໍ່ຕັດເລີຍນະ. ຢ້ານເຮືອນພີ່ນ້ອງສ້າງແລ້ວຈັ່ງບໍ່ໄດ້ເຫັນອອກ. ຢ້ານແມ່ນບໍ່ຈັກ ຢ້ານເຮືອນພີ່ນ້ອງສ້າງເນາະ. ແມ່ນ ແລ້ວພີ່ນ້ອງ ເກີດເລື່ອງ ເກີດເລື່ອງອີກແລ້ວພີ່ນ້ອງເນາະ ກັບຊ່າງ ແຕ່ພໍແລ້ວບໍ່ໄດ້ມາເນາະ. ແມ່ນແຫຼະ ຊ່າງບໍ່ມາມື້ນີ້ພີ່ນ້ອງ. ກໍຜິດສັງເກດຢູ່ ຄິດວ່າຫຍັງ ຄິດວ່າເພິ່ນມີວຽກ ກໍຕ້ອງມີວຽກອີ່ຫຼີບໍ່ ແມ່ນອີ່ຫຼີພີ່ນ້ອງເອີຍ ວຽກແບບຊີ້ແຫຼະ. ແມ່ນບໍ່? ບໍ່ແມ່ນຊ່າງ. ອະໄລເກາະ ເງິນຄຳຫຍັງເກາະ? ວ່າເງິນຄຳກໍຢູ່ເຮືອນໝົດ ບໍ່ໄດ້ເອົາໄປເດ້. ໂອ້ ເງິນຄຳປະໄວ້ຢູ່ເຮືອນເບິດເລີຍ. ຊັບສິນມີເທົ່າໃດຢູ່ໃນເຮືອນນະ? ຫຼາຍເລີຍ ລົດລາງສັງ ມີແຕ່ລົດນັ້ນແຫຼະເອົາໄປ. ແນວອື່ນບໍ່ໄດ້ເອົາໄປເບິດດອກ ຢູ່ໃນເຮືອນເບິດ. ໂອ້ ສົມມຸດ ອັນຄຳກໍຢູ່ຫັ້ນ ເງິນກໍຢູ່ຫັ້ນ ເຂົາວ່າເຂົາບໍ່ໄດ້ເອົາອອກ. ເຮືອນເຂົາເຮັດລຽບຮ້ອຍເດ້ ມີແຕ່ລັອກປະຕູລັອກໄວ້ ແລ້ວກໍອອກມາ. ໂອ້ ເຂົາກໍບໍ່ຈັກວ່າລາງພາກເບິ່ງ ໄປລະເຮືອນສາມຫຼັງ ຈັກເຮືອນ ຈັກເຈົ້າຂອງດຽວກັນ ຈັກວ່າເຮືອນຕິດກັນກໍບໍ່ຈັກ. ເອົາວ່າສາມຫຼັງ ເງິນປານນັ້ນ ຈັກເຮືອນແມ່ລະອຸຍບໍ່? ບໍ່ຈັກ. ດຽວຖ້າຖາມຈາກຊ່າງພີ່ນ້ອງເນາະ ວ່າເຮືອນໃຜກັນແນ່ ບອກຊ່າງເພິ່ນມາພີ່ນ້ອງເອີຍ ຊັບສິນມີເທົ່າໃດເນາະ. ເງິນ 100 ກວ່າລ້ານ ຄຳນີ້ 10 ບາດເນາະ. ພີ່ນ້ອງເອີຍ ໂອເຄເນາະ ພີ່ນ້ອງເນາະ ແຕ່ນີ້ແຫຼະພີ່ນ້ອງ ເລື່ອງລາວມື້ນີ້ກໍຖືວ່າຄືຊິໄດ້ໂຈະກ່ອນເນາະ ພີ່ນ້ອງ ເຮືອນອັນນີ້ ແມ່ຄຳຕາເພິ່ນມື້ນີ້ ບາງທີຊ່າງເພິ່ນກໍອາດຊິແບບໄຕ່ຕອງ ຫຼືວ່າຊ່ວຍເຫຼືອທາງບ້ານເພິ່ນເນາະ ທາງບ້ານຊ່າງຫັ້ນແຫຼະ ເພາະວ່າເຮືອນໄຟໄໝ້ເບິດສາມຫຼັງພີ່ນ້ອງເນາະ. ບາງທີກໍມື້ອື່ນທາງຊ່າງເພິ່ນຊິມາ ບາງທີກໍຕອນແລງເນາະ ເພິ່ນມາຈອບ ຫຼືວ່າເພິ່ນມາເຮັດບັນໄດ ກໍວ່າກັນໄປ ກໍລໍຖ້າກັນໄປພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ກໍເຫດການເກີດຂຶ້ນໄດ້ທຸກຢ່າງທຸກເມື່ອເນາະ ພີ່ນ້ອງເນາະ. ຈັກຊິວ່າຈັ່ງໃດພີ່ນ້ອງເອີຍ ແຕ່ລະຄອບລະຄົວກໍໄດ້ເນາະ ມີບັນຫາທຸກຄົນພີ່ນ້ອງເອີຍ ກໍດູໆກັນໄປພີ່ນ້ອງເນາະ. ຈັກຊິວ່າຈັ່ງໃດ ມາໜ້ອຍກໍໄດ້. ເທົ່າໃດກໍຝາກເປັນກຳລັງໃຈໃຫ້ທາງຄອບຄົວເພິ່ນເນາະ. ຖ້າມີໂອກາດ ບ່າວນ້ອຍກໍຊິໄປເບິ່ງຢູ່ພີ່ນ້ອງເນາະ ທາງບ້ານຊ່າງກໍໄດ້ ວ່າເຮືອນຫຼັງນັ້ນມັນເປັນຈັ່ງໃດ ໄໝ້ຈັ່ງໃດ ເຫຼືອສ່ຳໃດເນາະ. ໂອເຄຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.